ໃນວັນທີ 13 ເມສາ 2026 ນີ້, ຄະນະນຳກະຊວງປ້ອງກັນປະເທດ ນຳໂດຍສະຫາຍພົນຕີ ກົງທອງ ສຸຂະວົງ ຮອງລັດຖະມົນຕີກະຊວງປ້ອງກັນປະເທດ ພ້ອມຄະນະ ລົງຢ້ຽມຢາມ ແລະ ໃຫ້ກຳລັງໃຈພະນັກງານນັກຮົບທີ່ໄດ້ຮັບບາດເຈັບໃນຂະນະປະຕິບັດໜ້າທີ່ສ້ອມແປງຫຼັງຄາ ຈາກອຸທົກກະໄພໝາກເຫັບຕົກໃສ່ຫຼັງຄາ ທີ່ກຳລັງປິ່ນປົວຢູ່ໂຮງໝໍສູນກາງ 103 ກອງທັບ. ໂອກາດນີ້ ສະຫາຍພົນຕີ ກົງທອງ ສຸຂະວົງ ຮອງລັດຖະມົນຕີກະຊວງປ້ອງກັນປະເທດ ໄດ້ສະແດງຄວາມເປັນຫ່ວງເປັນໃຍ ແລະ ໃຫ້ກຳລັງໃຈຕໍ່ຄອບຄົວ ກໍຄືນາຍທະຫານທີ່ໄດ້ຮັບບາດເຈັບໃນຂະນະປະຕິບັດໜ້າທີ່ສ້ອມແປງຫຼັງຄາ ຈາກອຸທົກກະໄພໝາກເຫັບຕົກໃສ່ຫຼັງຄາ ກອງພັນໃຫຍ່ທະຫານຮາບຍານເກາະທີ 11 ພ້ອມທັງສະແດງຄວາມຊົມເຊີຍຕໍ່ສະຫາຍທີ່ມີຄວາມເສຍສະຫຼະອັນສູງສົ່ງໃນການປະຕິບັດໜ້າທີ່ຕາມຄວາມຮັບຜິດຊອບທີ່ກົມກອງ ກໍຄືການຈັດຕັ້ງຂັ້ນເທິງມອບໝາຍໃຫ້ເປັນຢ່າງດີ. ພ້ອມນັ້ນກໍໄດ້ມອບກະຕ່າຂອງຂວັນ ແລະ ວັດຖຸປັດໄຈຈຳນວນໜຶ່ງ ເພື່ອເປັນການປະກອບສ່ວນຊຸກຍູ້ຊ່ວຍເຫຼືອໃຫ້ການປິ່ນປົວສຸຂະພາບໃນເບື້ອງຕົ້ນ ແລະ ຮຽກຮ້ອງໃຫ້ແພດໝໍຈົ່ງເອົາໃຈໃສ່ຕິດຕາມຄົນເຈັບທີ່ກຳລັງປິ່ນປົວໃຫ້ຫາຍດີໂດຍໄວ.